ນະມັດສະການພະອາຈານ. ຈາກທີ່ຂ້ານ້ອຍນີ້ໄດ້ຕິດຕາມຜົນງານຂອງພະອາຈານ ບໍ່ວ່າຈະເປັນການເຄື່ອນໄຫວຊ່ວຍເຫຼືອສັງຄົມຕ່າງໆ ບໍ່ວ່າຈະເປັນໂຮງໝໍ, ໂຮງຮຽນ ແລ້ວກະຊ່ວຍເຫຼືອຜູ້ຕົກທຸກໄດ້ຍາກ ແລ້ວກະຜູ້ປະສົບໄພ. ລ່າສຸດກໍຄືຊ່ວຍເຫຼືອຜູ້ທີ່ປະສົບໄພໝາກເຫັບຕົກໃສ່ຫຼັງຄາເຮືອນ ທີ່ລ່າສຸດທີ່ຜ່ານມາ ແລະ ຢາກມີຄຳຖາມພະອາຈານວ່າ ພະອາຈານນີ້ມີແຮງບັນດານໃຈຈັ່ງໃດແດ່ໃນການຊ່ວຍເຫຼືອ ແລ້ວກະຢາກຖາມອີກຕື່ມວ່າ ມີຄວາມທໍ້ຖອຍບໍ່ໃນການລົງການໃຫ້ການຊ່ວຍເຫຼືອຕ່າງໆ? ກໍຂໍຈະເລີນພອນອອກຕົນຍາດໂຍມເນາະ ຊຶ່ງເຮັດຄຸນງາມຄວາມດີນີ້ ຂຶ້ນຊື່ວ່າຄຸນງາມຄວາມດີ ຂຶ້ນຊື່ວ່າການຊ່ວຍເຫຼືອສັງຄົມ ບໍ່ວ່າຈະເປັນໂຍມ ຫຼືວ່າຈະເປັນພະ ເຮົາສາມາດເຮັດໄດ້. ຂໍຈະເລີນພອນເນາະ ອອກຕົນຍາດໂຍມ ແລ້ວກະຂອບໃຈ ຈະເລີນພອນສຳລັບຄຳຖາມ ເປັນຄຳຖາມທີ່ດີ ຊຶ່ງໂຍມກໍໄດ້ຕິດຕາມຄຸນງາມຄວາມດີ ຖ້າພາສາທາງໂລກກໍຄືວ່າຜົນງານ ເພາະວ່າພະອາຈານກໍໄດ້ໄປຊ່ວຍ ເປັນຕົ້ນວ່າໂຮງຮຽນ, ໂຮງໝໍ, ນ້ຳຖອກ, ນ້ຳຖ້ວມ, ຄົນຕົກທຸກໄດ້ຍາກ ແລ້ວກໍໄພສັງຄົມຕ່າງໆ ທີ່ພະອາຈານໄດ້ລົງໄປຊ່ວຍ ແລ້ວກໍຊິມີໄປຊ່ວຍມື້ອື່ນມື້ຮືນີ້ ກໍຄືໄປຊ່ວຍມູນນິທິ ໄປຊ່ວຍສ້າງບ່ອນພັກບ່ອນອາໄສໃຫ້ກັບຄົນງານຂອງມູນນິທິ ປະມານ 230 ລ້ານ. ປົກກະຕິກໍໄປຊ່ອຍນີ້ລະ ໄປຊ່ອຍບ່ອນນັ້ນບ່ອນນີ້ ບາງຄົນກໍຖາມເຂົ້າມາ ອາຈານ ເອົາເງິນມາແຕ່ໃສ? ປັດຈຸປັດໄຈທີ່ໄດ້ມາ ເອົາມາແຕ່ໃສ? ພະອາຈານກໍເລີຍຢາກຈະຕອບວ່າ ປັດຈຸປັດໄຈ ແກ້ວແຫວນເງິນຄຳ ທີ່ອອກຕົນຍາດໂຍມຖວາຍມານັ້ນລະ ທີ່ອອກຕົນຍາດໂຍມໄດ້ຖວາຍ ໄດ້ຮ່ວມບຸນຮ່ວມກຸສົນ ພະອາຈານກໍນຳປັດຈຸປັດໄຈນີ້ໄປຊ່ວຍເຫຼືອໂຮງຮຽນ ໄປຊ່ວຍເຫຼືອໂຮງໝໍ ໄປຊ່ວຍເຫຼືອຄົນຕົກທຸກໄດ້ຍາກ ໄປຊ່ວຍເຫຼືອຄົນທີ່ລຳບາກ. ເງິນ 10,000 ກີບ 20,000 ກີບ ເງິນແສນກີບ ອາດຈະບໍ່ມີຄ່າສຳລັບເຮົາ ແຕ່ 10,000 ກີບ 20,000 ກີບ ມັນມີຄ່າສຳລັບຄົນທີ່ບໍ່ມີ. ບາງຄົນນີ້ຢາກເຂົ້າຢາກນ້ຳ ເຂົ້າເສັ້ນໝາກ ຜັກເສັ້ນໝີ່ ກ່ອນຊິຫາໄດ້ລຳບາກ. ພະອາຈານກໍເລີຍເອົາອອກຕົນຍາດໂຍມ ຜູ້ທີ່ເຂົາເຈົ້າອຸດົມສົມບູນ ຜູ້ທີ່ມີວຽກເຮັດງານທຳ ເຂົາເຈົ້າທຳມາຖວາຍ ພະອາຈານກໍນຳປັດຈຸປັດໄຈເຫຼົ່ານັ້ນນະ ໄປຊ່ວຍເຫຼືອສັງຄົມ. ຢ່າງແຕ່ລະບ່ອນ ແຕ່ລະບ່ອນ ພະອາຈານໄດ້ໄປຊ່ວຍ ກໍຖືວ່າມີຄວາມສຸກ. ຄວາມສຸກຢ່າງທີ່ພະພຸດທະເຈົ້າເພິ່ນບອກວ່າ ໄດ້ຊ່ວຍເຫຼືອເມດຕາ. ໃນເມື່ອເຮົາເປັນພະເນາະ ເຮົາສອນທຳມະ ສອນໃຫ້ອອກຕົນຍາດໂຍມຮູ້ຈັກບໍລິຈາກຊ່ວຍເຫຼືອສັງຄົມ ມີເມດຕາ ເຮົາກໍຕ້ອງມີເມດຕາ ເຮົາກໍຕ້ອງຮູ້ຈັກຊ່ວຍເຫຼືອສັງຄົມ. ຖາມວ່າເຄີຍທໍ້ບໍ່? ໃນເມື່ອເຮົາລົງມືເຮັດແລ້ວນະ ຄຳວ່າທໍ້ນີ້ເອົາໄວ້ທີຫຼັງ ເພາະວ່າສິ່ງທີ່ເຮົາຢາກເຮັດ ຢາກທຳ ຢາກສ້າງ ຢາກສາ ຢາກຊ່ວຍເຫຼືອສັງຄົມ ຄຳວ່າທໍ້ນີ້ບໍ່ມີ. ມີແຕ່ເຮັດຈັ່ງໃດຊິໄດ້ຊ່ວຍເຫຼືອຜູ້ທີ່ຕົກທຸກໄດ້ຍາກກວ່າເຮົາ? ເຮັດຈັ່ງໃດທີ່ຈະໄດ້ຊ່ວຍເຫຼືອເປັນກຳລັງຈິດກຳລັງໃຈ? ຢ່າງພະອາຈານນີ້ ພະອາຈານມີຊ່ອງທາງອອນລາຍ ພະອາຈານນີ້ເປັນກຳລັງໃຈໃຫ້ທຳມະພ້ອມ ໃຫ້ທັງອາຫານກາຍ ໃຫ້ທັງອາຫານໃຈ. ທຳມະອົງສົມເດັດສຳມາສຳພຸດທະເຈົ້ານີ້ ສອນໃຫ້ຄົນເຮົານີ້ມີເມດຕາ ສອນໃຫ້ຄົນເຮົານີ້ມີຄວາມອົດທົນ ຂະຫຍັນ. ນີ້ ພະອາຈານເລີຍສອນທັງທຳມະພ້ອມ ແລະກໍລົງໄປຊ່ວຍເຫຼືອພ້ອມ. ອັນໃດທີ່ຊ່ວຍໄດ້ ອັນໃດທີ່ບໍ່ໜັກບໍ່ໜາ ອັນໃດທີ່ເຮົາພໍຊ່ວຍໄດ້ກໍຊ່ວຍ. ເພາະສະນັ້ນແລ້ວ ອອກຕົນຍາດໂຍມທັງຫຼາຍ ຂຶ້ນຊື່ວ່າບຸນ ຂຶ້ນຊື່ວ່າບາລະມີ ຂຶ້ນຊື່ວ່າຄຸນງາມຄວາມດີ ເຮົາເຮັດເຮົາໄດ້. ແລ້ວກໍພະອາຈານຢາກຝາກຄຳໜຶ່ງວ່າ ໃນເມື່ອເຮົາທຳດີນະ ຍ່ອມມີມານ, ມານບໍ່ມີ ບາລະມີບໍ່ເກີດ. ຖ້າເຮົາມີຂັນຕິ ມີຄວາມອົດທົນນະ ມານກໍສູ້ເຮົາບໍ່ໄດ້. ຢ່າງອົງສົມເດັດສຳມາສຳພຸດທະເຈົ້າ ເພິ່ນໄດ້ເປັນຄູ ເປັນອາຈານ ເປັນຜູ້ສິດສອນໃຫ້ເຮົາວ່າ ເຮົານີ້ໃຫ້ອົດໃຫ້ທົນ. ເພິ່ນກໍມີພະເທວະທັດ ສູ້ກັບເພິ່ນ, ແຕ່ສຸດທ້າຍມາເພິ່ນກໍຕັ້ງໃນຄຸນງາມຄວາມດີ ເຜີຍແຜ່ຫຼັກທຳຄຳສອນຈົນເຖິງເສັ້ນລູກເສັ້ນຫຼານເຮົາ. ເພາະສະນັ້ນແລ້ວ ມື້ນີ້ກໍຂໍຂອບມົກຂອບໃຈ ອະນຸໂມທະນາສາທຸບຸນກັບຄຳຖາມເດີ. ຈະເລີນພອນ. ສາ